ໃນວັນທີ 25 ພະຈິກ 2025, ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຄະນະ ໄດ້ເປັນກຽດຕ້ອນຮັບການເຂົ້າຢ້ຽມຢາມຂອງທ່ານນາງ ດັງ ທິ ຫາຍ ເຕີມ ກົງສຸນໃຫຍ່ຫວຽດນາມ ປະຈຳແຂວງພາກກາງທີ່ສະຫວັນນະເຂດ ພ້ອມດ້ວຍຄະນະ ເຂົ້າອວຍພອນວັນຊາດທີ 2 ທັນວາ ຄົບຮອບ 50 ປີ ຢູ່ທີ່ຫ້ອງຮັບຮອງຂອງແຂວງ. ໂອກາດນີ້ ທ່ານນາງ ດັງ ທິ ຫາຍ ເຕີມ ກົງສຸນໃຫຍ່ຫວຽດນາມ ປະຈຳແຂວງສະຫວັນນະເຂດ ໄດ້ສະແດງຄວາມຄຳນັບຊົມເຊີຍວັນຊາດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ທີ 2 ທັນວາ 1975 ຫາ 2 ທັນວາ 2025 ຜ່ານຂະບວນການແຫ່ງໄຊຊະນະ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ເສດຖະກິດມີການເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໂອກາດນີ້ ທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງ ແລະ ຕີລາຄາສູງຕໍ່ການມາຢ້ຽມຢາມຂອງທ່ານນາງ ດັງ ທິ ຫາຍ ເຕີມ ກົງສຸນໃຫຍ່ຫວຽດນາມ ປະຈຳແຂວງສະຫວັນນະເຂດ ທີ່ໄດ້ເຂົ້າອວຍພອນວັນຊາດທີ 2 ທັນວາ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທັງນີ້ກໍເພື່ອສະແດງເຖິງໄມຕີຈິດມິດຕະພາບອັນດູດດື່ມ, ຄວາມສາມັກຄີແບບພິເສດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ. ເວົ້າລວມ, ເວົ້າສະເພາະກໍຄື ແຂວງບໍລິຄຳໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກົງສຸນໃຫຍ່ຫວຽດນາມ ປະຈຳພາກກາງທີ່ແຂວງສະຫວັນນະເຂດ ສາທາລະນະລັດ ສັງຄົມນິຍົມຫວຽດນາມ. ເຊິ່ງຍາມໃດກໍໄດ້ເພີ່ມພູນຄູນສ້າງສາຍພົວພັນແບບພິເສດທີ່ເປັນມູນເຊື້ອອັນດີງາມ ແລະ ມີມາແຕ່ດົນນານ, ໄດ້ມີການອຸ້ມຊູຊ່ວຍເຫຼືອເຊິ່ງກັນແລະກັນມາຕະຫຼອດ. ສາຍພົວພັນດັ່ງກ່າວໄດ້ເປັນຂີດໝາຍອັນສຳຄັນໃນການເພີ່ມພູນຄູນສ້າງຂຶ້ນເລື້ອຍໆ. ລາວ ແລະ ຫວຽດນາມໄດ້ຮ່ວມຄຸ້ມຄອງຕໍ່ສູ້ຕ້ານສັດຕູໂຕດຽວກັນໃນສະໄໝຕໍ່ສູ້ກູ້ຊາດ ເພື່ອຍາດເອົາເອກະລາດ. ພ້ອມກັນນີ້, ໃນພິທີຍັງໄດ້ມີການອວຍພອນ ແລະ ມອບຂອງຂວັນທີ່ລະນຶກໃຫ້ເຊິ່ງກັນແລະກັນນຳອີກ.